ເບິ່ງຄົນໄດ້ ເບິ່ງເຮືອນໄດ້ ບໍ່ແມ່ນເບິ່ງຄົນໄດ້. ອັນນີ້ຫຼັງຄາມັນນີ້ ມັນຊິປະມານນີ້ ນີ້ຊົງແລ້ວນີ້ຊິປະມານນີ້. ເອົາ ສະຫຼຸບແລ້ວ ເອົາງ່າຍໆເລີຍກໍຄື ຈະປຸກໃຫ້ທາງແມ່ນ້ອງເອິງນີ້ສະໄຕເຮືອນແບບຄືທາງ ຖ້າວ່າມີການປ່ຽນແປງປຶບປັບມາກະບໍ່ແນ່ເນາະ ເຮົາກໍຊິມາແຈ້ງພີ່ແຈ້ງນ້ອງໃໝ່ນຳກັນອີກຮອບໜຶ່ງນະພີ່ນ້ອງເນາະ. ແຕ່ວ່າໃນໃຈບໍ່ຊຽງນີ້ຄິດຢູ່ພີ່ນ້ອງ ໃນໃຈບໍ່ຊຽງນີ້ແມ່ນ້ອງເອິງລາວຊິມຸມມອງໄປຄືເຮືອນທາງອາເຈືອງ ຄັນເວົ້ານີ້ຊິຍິ້ມໂລດ ເພາະວ່າ ສ່ອງເບິ່ງກ່ອນ ເຮັດຫຍັງເດ້ນີ້ ຄືຄິວແທ້ນີ້. ສະບາຍດີເດີ. ໂອ້ ສະບາຍດີ. ຈູຟືນຈູໄຟລະບັດນີ້. ໂດຍ. ໄດ້ເວລາໄດ້ນີ້ເນາະ. ໂດຍ. ໜຶ້ງເຂົ້າເປົ່າໄຟ ເຮັດຢູ່ເຮັດກິນແລ້ວ. ດີແຕ່ວ່າຟ້າຝົນກໍເລີ່ມຢຸດແດ່ຈັກໜ່ອຍເນາະ. ແຕ່ວ່າຟ້າຝົນປອຍປາຍຕົກລົງມານີ້ກໍລຳບາກອີກແລ້ວ ກະຕູບນ້ອຍຜ້າບັດລາວພີ່ນ້ອງເນາະ. ເອົາ ທາງໜ້າພີ້ກ່ອນບາດນີ້ເນາະ. ທາງເຮືອນນ້ອງຕີນີ້ກໍພັງເບິ່ງມື້ອື່ນເນາະພີ່ນ້ອງເນາະ ເພາະວ່າມື້ນີ້ບໍ່ຊຽງວ່າຊິລົງໄປ ແລ້ວບັດນີ້ບວກກັບທາງເຂົາເຈົ້າເຮັດຄົວກໍເລີຍຂ້າມໄປບໍ່ໄດ້ ແລ້ວມັນຄ່ຳແດ່ເນາະ. ແລ້ວຈັ່ງວ່າກັນ. ສະບາຍດີ. ໂດຍ ເອົາເນາະ ໃຊ້ມາເຂົ້າມານ້ຳຢູ່ໃສນະ? ເອົາ ນີ້ໄມ້ກ່ອນ ຈູໄຟລະລືມມາເຂົ້າບໍ່ຈັກນີ້ບໍ່? ໂດຍ. ຮະ? ໂດຍ. ໂອ້ຍ ອຸກອັ່ງມະນຸນັງຫົກປານໜ້າເຮືອບາດນີ້. ໂດຍ. ໜ້າດົງໜ້າປ່າກໍບໍ່ປານບາດນີ້ເນາະ. ໂດຍ. ຈູໄຟບາດລືມອັນວ່າມາເຂົ້າໄວ້. ໂດຍ. ເອົ້າ ເຂົ້າເຢັນຍັງຢູ່ບໍ່ຊະ? ຍັງ. ບັດນີ້ຊິອຸ່ນເຂົ້າເຢັນບໍ່? ໂດຍ. ເອົາ ໃສຫວດເຈົ້າຢູ່ໃສນະ ຫວດນະ? ຢູ່ເຮືອນນັ້ນນະ. ຢູ່ເທິງເຮືອນເນາະ. ໂດຍ. ໂອເຄຊະພີ່ນ້ອງເນາະ. ເອົາ ດຽວມານັ່ງມຸມເກົ່າກ່ອນ ເພາະວ່າຢູ່ນີ້ແຫຼະພີ່ນ້ອງ ຄັນຊິໄປນັ່ງມື້ອື່ນມັນກໍອັນນີ້ໂພດເນາະ ຟ້າຝົນກໍຊິມາ. ເອົາ ກ່ອນອື່ນກໍກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ ມາພົບມາເຈີກັນຄືເກົ່າເນາະ. ຫຼາຍຄູ່ຫຼາຍຄົນກໍລໍລຸ້ນລໍຊົມເນາະ ລໍຕິດຕາມຢູ່ເນາະ ເພາະວ່າມື້ເຊົ້ານີ້ບໍ່ຊຽງກໍໄດ້ແຈ້ງໄປວ່າ ເລື່ອງຈະສ້າງບ້ານຊົງສະໄຕແບບໃດນະພີ່ນ້ອງເນາະ ສຳລັບທາງບ້ານຂອງທາງແມ່ນ້ອງເອິງນີ້ເນາະ. ໂດຍ. ກໍເລີຍນີ້ແຫຼະເນາະ ບໍ່ຊຽງກໍໄດ້ແຈ້ງບອກວ່າຕອນແລງ ຕອນແລງກໍຄືຕອນນີ້ແຫຼະພີ່ນ້ອງເນາະ ຄັນຊິເວົ້າກໍ 5 ໂມງປາຍແລ້ວ. ໂດຍ. ໜຶ້ງເຂົ້າ ເປົ່ານ້ຳເປົ່າໄຟແຫຼະພີ່ນ້ອງເນາະ. ກໍເລີຍຈະມາແຈ້ງທາງປ້າລຸງ FC ເຮົານຳກັນນີ້ແຫຼະພີ່ນ້ອງເອີຍ ໃຫ້ຮັບຮູ້ນຳກັນເນາະ. ສຳລັບທາງເນື້ອທີ່ດິນທີ່ທາງລາວກໍ 9 ຄູນ 9 ເນາະ ເຮົາກໍເຮັດ ຄັນວ່າຊິເຮັດໃຫຍ່ຫຼາຍ ມັນກະທີ່ດິນມັນກະແຄບໂພດ ກໍເລີຍເອົາຕາມເໝາະສົມ ແລ້ວກໍຕາມງົບປະມານ ແລ້ວກໍທາງຄອບຄົວລາວແດ່ເນາະ. ຄັນຊິເວົ້າກະ ເຮົາກໍເບິ່ງມຸມມອງຫຼາຍທິດຫຼາຍທາງແຫຼະພີ່ນ້ອງເນາະ ເພາະວ່າທາງພີ່ນ້ອງ FC ກະຫຼັກໆເລີຍກະນີ້ແຫຼະພີ່ນ້ອງເນາະ ຈະແຫວກແນວໃຫ້ເປັນຊົງສະໄຕບ້ານຂອງທາງບ່າວຕະໂລະ ເພາະວ່າງາມໄດ໋ແບບຊັ້ນກະເນາະ. ໂດຍ. ງາມບໍ່ແບບຊັ້ນ? ເຈົ້າເຄີຍເຫັນບໍ່ເຮືອນລາວ? ເຄີຍ. ເຄີຍເຫັນ. ຢູ່ໃສບໍ່? ບໍ່ຊຽງຄືວ່າເອົາຮູບໄວ້ຢູ່ນະບໍ່? ໂອ້ຍ ບໍ່ເຫັນຊ້ຳ ລົບຖິ້ມແລ້ວພີ່ນ້ອງ. ມັນຈະບໍ່ຄ້າຍໆແບບ ມັນຈະບໍ່ແມ່ນຄືອັນເຮືອນອັນນີ້ ເບິ່ງເດີ ແຕ່ເຮືອນອາເຈືອງນີ້ເຈົ້າເຫັນແລ້ວເນາະ? ເຫັນແລ້ວ. ວ່າລາວຢູ່ໃກ້ນີ້ຢູ່ພີ່ນ້ອງ ນີ້ໆ ເລັ່ງແສງຂຶ້ນກ່ອນ ມັນຄືມືດແທ້ ນີ້. ເບິ່ງຄົນໄດ້ ເບິ່ງເຮືອນໄດ້ ບໍ່ແມ່ນເບິ່ງຄົນໄດ້. ອັນນີ້ຫຼັງຄາມັນນີ້ ມັນຊິປະມານນີ້ ນີ້ຊົງແລ້ວນີ້ຊິປະມານນີ້ ງາມຢູ່ບໍ່? ນີ້ ສະໄຕນີ້ເນາະ. ໂດຍ. ແຕ່ວ່າຕາມທີ່ເຈົ້າຄິດນີ້ ເຈົ້າວ່າແບບໃດ? ເຮົາບໍ່ຮູ້ເດ້. ຮະ? ເຮົາບໍ່ຮູ້. ເອົາ ຄັນວ່າບໍ່ຮູ້ແລ້ວກໍດຽວບໍ່ຊຽງຊິແຈ້ງນຳກັນຕອນນີ້ເລີຍເນາະ. ແຈ້ງນຳກັນຕອນນີ້ເລີຍພີ່ນ້ອງ. ກໍໜຶ່ງມານີ້ເຮົາກໍດຶງໃສ່ກ່ຽວກັບທາງງົບນຳແດ່ເນາະ ເພາະວ່າງົບກໍຊື້ທີ່ດິນໄປກໍເບິດເກືອບ 10 ປາຍລ້ານແລ້ວພີ່ນ້ອງເນາະ. ກໍເລີຍເວົ້າ ເຮົາກໍເພື່ອເວົ້າເຖິງງົບນຳແດ່ຫັ້ນແຫຼະພີ່ນ້ອງເອີຍເນາະ. ເລື່ອງເຮືອນຊານລານແປ້ນກະ ເອົາ ສະຫຼຸບແລ້ວ ເອົາງ່າຍໆເລີຍກໍຄື ອັນນ່າ ຈະປຸກໃຫ້ທາງແມ່ນ້ອງເອິງ ນ້ອງເອິງນີ້ສະໄຕເຮືອນແບບຄືທາງບ່າວຕະໂລະເນາະ. ໂດຍ. ເອົາແບບນີ້ດີກວ່າພີ່ນ້ອງເອີຍເນາະ. ເພາະວ່າກໍຄືຫາງສຽງກັບທາງພີ່ນ້ອງ FC ເຮົາກະທາງເຮືອນອາເຈືອງແດ່ນະພີ່ນ້ອງ ຫຼືວ່າທາງບ່າວຕະໂລະນະພີ່ນ້ອງເນາະ. ແຕ່ວ່າດ້ວຍຄວາມທີ່ເຮົາປັດໄຈ ຫຼືວ່າເງິນນີ້ແຫຼະພີ່ນ້ອງເນາະ ເພາະວ່າທາງເອື້ອຍເພິ່ນທີ່ເພິ່ນຊ່ອຍນີ້ ເພິ່ນກໍບອກວ່າ ຖ້າຂຶ້ນໂຄງຮ່າງໄປແລ້ວນີ້ ເອື້ອຍກໍຢາກເປີດສົມທົບຊ່ອຍກັນ ເພາະວ່າເອື້ອຍເພິ່ນກໍຊ່ອຍຫຼາຍນະພີ່ນ້ອງເນາະ. ເພາະວ່າຊື້ທີ່ດິນນຳແດ່ ກະຕອນທີແລກນີ້ເພິ່ນວ່າຢາກໃຫ້ເປັນຜາກະຈາດຫັ້ນແຫຼະພີ່ນ້ອງ ແຕ່ວ່າບໍ່ຊຽງກໍໄດ້ວ່າເອົາຕີໂຄງຮ່າງໃຫ້ມັນແໜ້ນໜາຖາວອນກ່ອນ ເອື້ອຍຈັ່ງ ອັນນັ້ນກໍຊິເປີດສົມທົບຊ່ອຍກັນເນາະ. ເອົາ ສາມີແຕ່ວ່າຈະເອົາເປັນຊົງ ອັນນ່າ ເຮືອນທາງບ່າວຕະໂລະເດີພີ່ນ້ອງເດີເນາະ ເຮືອນແມ່ນ້ອງເອິງເນາະ 4 ອັນນ່າ ຄູນ 5 ເນາະ 4 ຄູນ 5 ນີ້ພໍດີສອງຫ້ອງ ສອງຫ້ອງ ອັນນ່າ ກັບອັນນ່າ ຫ້ອງລະບຽງ ແລະໃຕ້ຕາລ່າງນີ້ກະຈະເຮັດສູງແດ່ຈັກໜ້ອຍເພື່ອອະນາຄົດເນາະ. ໂດຍ. ພໍຈະໄດ້ກັ້ນໄດ້ຫຍັງເນາະ ແຕ່ວ່າ ເອົາ ຖາມພີ່ຖາມນ້ອງນຳກັນອີກລອບໜຶ່ງ ຖ້າວ່າພີ່ນ້ອງ FC ວ່າເຫັນດີນຳ ຄືເຮືອນທາງບ່າວເຈືອງນີ້ ສາມາດເປັນ ອັນນ່າ ເຈົ້າພາບຊ່ອຍນ້ອງເພິ່ນກະສ່ວນໂຕເລີຍກໍໄດ້ເນາະພີ່ນ້ອງເນາະ. ບໍ່ຊຽງກໍຊິສັ່ງໄວ້ ຖ້າວ່າຢາກໄດ້ສະໄຕແບບນັ້ນນະພີ່ນ້ອງ. ແຕ່ວ່າຖ້າບໍ່ມີແລ້ວກໍມີແຕ່ຊິເອົາສະໄຕລວມ ອັນນ່າ ຄືເຮືອນທາງບ່າວຕະໂລະເລີຍ ເພາະວ່າການສັ່ງໄມ້ນີ້ເຮົາຕ້ອງສັ່ງລອບດຽວເນາະ ເພາະວ່າງົບນີ້ໜ້າຈະພໍຢູ່ນະພີ່ນ້ອງ. ສັ່ງໄມ້ນີ້ ຖ້າສັ່ງນີ້ ຖ້າເປັນອັນນີ້ກໍຕ້ອງເສົາ ແຕ່ເຮືອນທາງບ່າວຕະໂລະນີ້ເສົານີ້ຍາວ 4 ແມັດ 20 ແຕ່ວ່າຖ້າແບບຄືເຮືອນທາງອາເຈືອງນີ້ກໍຊິເປັນແບບເສົາຕໍ່ເນາະ ເສົາຕໍ່ພີ່ນ້ອງ ເສົາຕໍ່ປູນ ປະມານນີ້ແຫຼະພີ່ນ້ອງ. ອັນນີ້ກໍຕາມຫາງສຽງທາງປ້າລຸງ FC ກໍດັນໄປທາງເຮືອນບ່າວຕະໂລະນີ້ແຫຼະພີ່ນ້ອງ ກໍງາມດີເນາະ. ແຕ່ວ່າໃນຕົວບໍ່ຊຽງນີ້ ມັກສຸດນີ້ແບບຄືເຮືອນອາເຈືອງພີ່ນ້ອງເອີຍ ແບບນັ້ນຊິງາມກວ່າ. ເພາະວ່າຈັ່ງໃດພີ່ນ້ອງ ມັນເສົາປູນນີ້ກໍມັນແໜ້ນໜາໄດ້ ເວລາລົມຫຍັງມານີ້ ມັນ ບາງເທື່ອເຮົາເທພື້ນແລ້ວນີ້ ມັນກະສຸດໆແລ້ວນະພີ່ນ້ອງ. ແຕ່ເຮືອນແບບຕັ້ງແບບຊີ້ນີ້ ມັນຢາກຄວາຍພີ່ນ້ອງເນາະ ຂະໜາດເຮົາຂຶ້ນໄປ ຄືອັນນີ້ແດ່ຈັກໜ້ອຍນີ້ຍັງແບບຕິງໆນະພີ່ນ້ອງ ມັນບໍ່ຄືເຮືອນເສົາປູນເນາະ. ອັນນີ້ໃນຕົວບໍ່ຊຽງເອງໄດ໋ພີ່ນ້ອງ ມັກແບບນັ້ນເນາະ. ຕົ້ນໜຶ່ງກະ 500,000 ກີບພີ່ນ້ອງເນາະ. ຄືເຮືອນແມ່ນ້ອງເອິງນີ້ກະຫົກຕົ້ນ ກະ 3 ລ້ານກີບ ປະມານນີ້ນະພີ່ນ້ອງ ສຳລັບທາງເສົາປູນ. ແຕ່ວ່າເສົາໄມ້ເຮົາຕັດແລ້ວກະຕໍ່ຂຶ້ນໄປອີກ 3 ແມັດ ແລ້ວກະຈັ່ງວ່າລາຄາກັນເພິ່ນອີກເທື່ອໜຶ່ງຫັ້ນນະເນາະ. ເອົາ ກະຕາມນັ້ນແຫຼະພີ່ນ້ອງເນາະ ແຈ້ງເລື່ອງເຮືອນເດີ. ໂດຍ. ແຈ້ງເລື່ອງເຮືອນພີ່ນ້ອງເອີຍ ກະຈະເອົາແບບຄືທາງເຮືອນບ່າວຕະໂລະ ເຮັດໃຫ້ທາງ ອັນນ່າ ແມ່ນ້ອງເອິງພີ່ນ້ອງເອີຍເນາະ. ຖ້າວ່າມີການປ່ຽນແປງປຶບປັບມາກະບໍ່ແນ່ເນາະ ເຮົາກໍຊິມາແຈ້ງພີ່ແຈ້ງນ້ອງໃໝ່ນຳກັນອີກລອບໜຶ່ງນະພີ່ນ້ອງເນາະ. ກໍໄດ້ ເພາະວ່າເຮົາໄດ້ເວົ້າແລ້ວ ເຮົາກໍໄດ້ຢາກມາແຈ້ງພີ່ແຈ້ງນ້ອງນຳກັນເນາະ. ມີແຕ່ວ່າຂັ້ນຕອນຕໍ່ໄປກະ ຖ້າວ່າທັນເນາະ ມີແຕ່ວ່າຊິສັ່ງໄມ້ຫັ້ນແຫຼະພີ່ນ້ອງເອີຍ ບາດນີ້ເນາະ ສັ່ງໄມ້ ສັ່ງໄມ້ ສັ່ງອັນນີ້ແຫຼະພີ່ນ້ອງເອີຍ ເນາະ. ແຕ່ວ່າໃນໃຈບໍ່ຊຽງນີ້ຄິດຢູ່ພີ່ນ້ອງເອີຍ ໃນໃຈບໍ່ຊຽງນີ້ ແມ່ນ້ອງເອິງລາວຊິມຸມມອງໄປຄືເຮືອນທາງອາເຈືອງ ຄັນເວົ້ານີ້ຊິຍິ້ມໂລດ ເພາະວ່າມັນ ໂຕບ່າວຊຽງກໍມັກແບບນັ້ນຫັ້ນນະ ໂດຍ ພີ່ນ້ອງເນາະ ເພາະວ່າແບບຊັ້ນນັ້ນມັນງາມ ແຕ່ຄືເຮືອນອາເຈືອງນັ້ນ 4 ຄູນ 6 ນີ້ພໍດີ ສຳລັບທາງເດີ່ນລາວກະ ຂ້າງຫຼັງກໍປ່ອຍໄປເຮັດຫ້ອງນ້ຳ ໂດຍ ອັນນະ ຂ້າງຫຼັງໄປເລີຍນະພີ່ນ້ອງ ແຖວໜຶ່ງ ແຖວໜຶ່ງນີ້ງາມພໍດີເລີຍພີ່ນ້ອງ ອີກເຄິ່ງໜຶ່ງກໍເອົາໄວ້ໝ່ອງໜ້າບ້ານລາວເນາະ ດິນລາວນີ້ຈະເປັນເຮືອນແບບແບ່ງເຄິ່ງ ຄັນຊິເວົ້າກະ ເນາະ ເອົາ ກໍຈັ່ງວ່າຈັ່ງຄຸຍນຳກັນຊະພີ່ນ້ອງເນາະ ຖ້າວ່າມີການຫຍັງການປ່ຽນແປງກະດຽວມາແຈ້ງອີກເນາະ ແຕ່ວ່າສະໄຕຄືເຮົາແຈ້ງກະຄືນີ້ແຫຼະພີ່ນ້ອງເນາະ ແຕ່ເຮືອນບ່າວຕະໂລະ ແຕ່ວ່າທາງນີ້ໃນໃຈນີ້ວ່າຈະຍິງໄປທາງພຸ້ນພີ່ນ້ອງ ເນາະ ຄັນຊິໄລ່ມາກະງົບກະ ຕາມໃຈອ້າຍເດ້ ຄັນວ່າຊິໄລ່ງົບມາກະພໍໆປານກັນພີ່ນ້ອງເອີຍ ພໍໆປານກັນກັບເຮືອນທາງອັນບ່າວຕະໂລະຫັ້ນແຫຼະເນາະ ຄັນວ່າລື່ນກໍລື່ນບໍ່ຫຼາຍດອກ ເພາະວ່າມັນ ຄັນລື່ນກໍລື່ນແຕ່ເສົາຫັ້ນແຫຼະພີ່ນ້ອງເນາະ ຄັນຊິເວົ້າກໍລື່ນກໍລື່ນແຕ່ເສົາຫັ້ນແຫຼະ ເພາະວ່າກັບອັນນ່າ ລື່ນບໍ່ຫຼາຍນະ ໄຂ່ເປັດໄຂ່ໄກ່ ເອົາງ່າຍໆຊະພີ່ນ້ອງ ຈັກຊິເວົ້າແນວໃດເນາະ ເອົາ ຫັ້ນແຫຼະ ໄຟກໍຈົນມອດບາດນີ້ເນາະ ບໍ່ໄດ້ອຸ່ນເຂົ້າຊ້ຳບາດນີ້ ເອີຍ ມື້ນີ້ບໍ່ໄດ້ໄປຫາໜໍ່ໄມ້ບໍ່ມື້ນີ້? ໂດຍ ເອົາຫຼານລູກເຮົາໄປຫາໜໍ່ໄມ້ ນາງເອິງ ເຖົ້າທອງສັນຕຶງ ໂດຍ ບາດນີ້ອັນວ່າມື້ອື່ນເດ້ ຈະໄປໃສຊະມື້ອື່ນ? ຈັກໄປໃສ ໄປເສຍຫຍ້າເຂົາ ໄປເສຍຫຍ້າ ໂດຍ ເບິ່ງເດີ ເບິ່ງບ່າວຊຽງໄລ່ເບິ່ງກ່ອນ ບາງເທື່ອມີລາຍການເນາະ ໂດຍ ຄັນ ອັນນ່າ ລາຍການກະ ປຶກ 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 ບໍ່ມີເນາະ ໂດຍ ບໍ່ມີ ບໍ່ມີ ແຕ່ວ່າທາງນ້ອງຕີນີ້ຢູ່ເນາະ ໂດຍ ນ້ອງຕີນີ້ໃຫ້ລາວຢູ່ເດີ ໂດຍ ບາງເທື່ອບາງທີອ້າຍຊິເອົາຜັກກາດຈາດມາມອບໃຫ້ລາວຫັ້ນນະ ໂດຍ ເພາະວ່າຕ້ອງເບິ່ງເດ້ໂຕນີ້ເນາະ ເບິ່ງນຳກັນເດ້ພີ່ນ້ອງ ເອົາ ແມ່ນຫຍັງ ສຽງຫຍັງບາດນີ້ ອັນນີ້ພາກັນຍັງທັນໄດ້ກິນເຂົ້າເດ້ເນາະ ກິນແລ້ວ ເອົ້າ ຄືມາກິນໄວແທ້ ໄວ ໄດ້ຫຍັງກິນຫັ້ນນະ? ກິນໝີ່ເດ້ ບ່າວລາວ ບ່າວລາວ ອໍ ອາຈານລາວເນາະ ໂດຍ ອາຈານລາວ ອັນທາງອາຈານລາວມາຢ້ຽມບໍ່? ໂດຍ ອາຈານລາວມາຢ້ຽມມາຢາມ ໂດຍ ໂອ້ຍເນາະ ເປັນຈັ່ງໃດ ຝັນດີບໍ່ມື້ຄືນ? ຝັນດີກໍບອກແດ່ໃດ ເທື່ອ 400 500 ລ້ານນີ້ ຫ້ວຍ ພໍໄດ້ຊ່ອຍເຮືອນເນາະ ບໍ່ແນ່ເດ້ ພີ່ນ້ອງເອີຍ ມີແຕ່ວ່າຝັນດີໃຈບໍ່? ໂດຍ ໂອ້ຍ ເມື່ອຍເດ້ຂ້ອຍ ເນາະ ເອົາ ອັນໃດກະປະມານນີ້ພີ່ນ້ອງເນາະ ເລື່ອງເຮືອນກະ 4 ຄູນ 5 ເນາະ ກໍເປັນຊົງສະໄຕເຮືອນບ່າວຕະໂລະ ລາຄົງລາຄານີ້ເຮົາກະຮູ້ມາເບິດແລ້ວນະພີ່ນ້ອງ 16 ລ້ານກີບເນາະ ແຕ່ວ່າຖ້າຢາກເປັນສະໄຕແບບຄືເຮືອນທາງອາເຈືອງນີ້ກະຮັບຮອງໂຕນັ້ນນະແໜ້ນຄົງຖາວອນ ແບບວ່າສາມາດເທພື້ນໄດ້ ກັ້ນຫ້ອງນອນຂ້າງລ່າງ ແລ້ວກະແບບ ປາໂທ້ ວ່າແລ້ວອະນາຄົດເນາະ ມີເງິນຕິດແອເຂົ້າໄປ ໂຢ ງາມແລ້ວພີ່ນ້ອງ ເຢັນເລີຍເນາະ ໂດຍ ແຕ່ວ່າເຮືອນໄມ້ນີ້ບໍ່ແມ່ນຫຼອກ ເຮົາກໍ່ພື້ນມາແລ້ວນີ້ ມັນຢາກແຕກນະ ໃສ່ປູນນະພີ່ນ້ອງ ມັນຢາກແຕກ ແບບວ່າຕອນແລກໆກໍບໍ່ແຕກຫຼອກ ຕໍ່ໄປນັ້ນແຕກ ມັນຊິເວົ້າກະ ເວລາເຮົາສາບປູນສາບຫຍັງນະ ເນາະ ບໍ່ຊຽງບໍ່ໄດ້ຊື້ຫຍັງມາຝາກເດ້ ບໍ່ ບໍ່ເປັນຫຍັງນະ ວ່າກັນຊະພີ່ນ້ອງ ອັນໄຟໂຊລາເຊວນີ້ຍັງຮຸ່ງຢູ່ບໍ່? ຍັງ ຍັງຮຸ່ງຄືເກົ່າບໍ່? ຮະ? ບໍ່ໄດ້ແຫ້ງ ຝົນຕົກຕະຫຼອດ ອໍ ຄັນວ່າຝົນຕົກນີ້ມັນບໍ່ຮຸ່ງຊ້ຳບໍ່? ໂດຍ ອໍ ພໍແລ້ວມັນແດດກ່ອນເນາະ ໂດຍ ນີ້ກໍເລີ່ມ ຝົນນີ້ເລີ່ມດິນອີກແລ້ວນີ້ພີ່ນ້ອງເອີຍ ແປັບດຽວນີ້ນະ ປົກແປັກປົກແປັກຢູ່ ຈັກແມ່ນຫຍັງ ໂອ້ຍ ເມື່ອຍເດ້ ຕ້ອງວົນວຽນ ແປັບດຽວກໍເຊົາ ແປັບດຽວກໍຢຸດຕົກຢູ່ ຈັກແນວໃດເນາະ ເອົາ ຈຸແມ່ໄພນະ ເອົາອີກແມ່ ດຽວຄ່ອຍ ມັນມອດແລ້ວ ອ້າຍບໍ່ຢູ່ ໂດຍ ມັນມືດ ອັນບໍ່ຕິແລ້ວພີ່ນ້ອງເອີຍເນາະ. ເອົາ ຈີ້ເບິ່ງໃກ້ໆກ່ອນ ເປັນແນວໃດ? ກໍເອົາອອກຕະຫຼອດ. ນ້ຳມັນເຂົ້າມາແລ້ວ ໃຫ້ມັນປຽກ. ໂດຍ ດັງກໍບໍ່ໄດ້ຊ້ຳ. ຫື? ດັງກໍບໍ່ໄດ້ຊ້ຳ. ດັງກໍບໍ່ໄດ້. ໂດຍ. ໂອ້ຍ ມັນປຽກເນາະ. ດັງເດ້. ມັນກໍບໍ່ຕິແຫຼະເນາະ. ໂດຍ ດັງໄຟກໍບໍ່ໄດ້. ໝົດປຽກ. ມັນປຽກ ມັນຈືດຫັ້ນແຫຼະ ຄັນຊິເວົ້າກະ ມັນສະເດ້. ລົມແຮງເດ້. ເອົ້າ ພື້ນຕະກີ້ຄືບັກຫຼາຍໆ ໄປໃສເບິດອັນນີ້? ໝົດ ໝົດດັງ. ຄືວ່າຫຼາຍ ໂອ້ ຈຸນີ້ກໍຖືວ່າເອົາເລື່ອງຢູ່ເດ້ນີ້ເນາະ. ໝົດ. ຖືວ່າລາວຈຸພື້ນຈຸໄຟນີ້ກໍເອົາເລື່ອງຢູ່ເດ້ພີ່ນ້ອງເອີຍ ຖືວ່າເປືອງ ສອງຄົນເດ້ ສອງຄົນເອື້ອຍນ້ອງ ຈຸນຳກັນນີ້ບໍ່? ໂດຍ. ທັງນ້ອງຕີກໍຈຸນຳກັນບໍ່? ໂດຍ ປັນກັນເດ້ພື້ນ. ປັນໃຫ້ນ້ອງເດ້. ສຳພໍຈັ່ງວ່າເບິດໄວເນາະ. ໂດຍ. ເບິ່ງ ເອົາໄປໜ້ອຍ ໂອເຄເນາະ ດຽວເຂົ້າກ້ອງອີກຈັກໜ້ອຍກ່ອນຊະເບິ່ງ. ເນາະ ຍັງບໍ່ທັນໄດ້ໄປທີ່ໃໝ່ຢູ່ເດ້ພີ່ນ້ອງ. ມື້ເຊົ້ານີ້ກໍມາມອບອັນນ່າທາງເສົາເນາະ. ໂດຍ. ດຽວຈັກໜ້ອຍພີ່ນ້ອງຊິໄປຢ້ຽມໄປຢາມຢູ່ ເພາະວ່າຍັງບໍ່ທັນໄດ້ຄ່ຳປານໃດ. ໂດຍ. ຕອນນີ້ ອັນ ບໍ່ຊຽງຊິຖາມ ຕອນນີ້ມີເງິນເທົ່າໃດໃນໂຕເຈົ້າ? ເງິນໃນໂຕນະ ແບບວ່າເກັບນະ ມີເງິນເກັບຢູ່ບໍ່? ແມ່ກໍບ່າວລາວມອບເດ້ ອາຈານລາວມອບເດ້ ຍັງກະ ລາວມອບໃຫ້ມື້ນີ້ບໍ່? ບໍ່. ແຕ່ຫຶງນະບໍ່? ໂດຍ. ຍັງເທົ່າໃດນະ? ຍັງ 9 ແສນ. 9 ແສນກີບ. ໂດຍ. ເງິນທາງອາຈານລາວມອບໃຫ້ເນາະ. ໂດຍ. ລາວມອບໃຫ້ເຈົ້າເທົ່າໃດນະ? ຮອດບໍ່ລ້ານ? ຮອດ. ກໍວ່າໄປກໍວ່ານະ. ລ້ານຍັງເດ້. ລ້ານປາຍບໍ່? ລ້ານ ໂດຍ. ອັນນີ້ເພາະວ່າທາງ FC ກໍຖາມມາເດ້ພີ່ນ້ອງເອີຍ ວ່າບໍ່ຊຽງຄືບໍ່ຖາມທາງແມ່ນ້ອງເອິງແດ່ ເງິນທາງອາຈານລາວມອບໃຫ້ນັ້ນ ບໍ່ແມ່ນເບິດລະບໍ່ ວ່າຊັ້ນ. ອັນນີ້ເຫັນໃນຄອມເມັນນັ້ນນະ ພີ່ນ້ອງ ກໍເລີຍຂໍອະນຸຍາດຖາມ ແລ້ວກໍແຈ້ງໃຫ້ທາງປ້າລຸງ FC ເຮົາຮັບຮູ້ນຳກັນເນາະ. ໂດຍ. ເພາະວ່າເພິ່ນກໍຕິດຕາມເຮົາ ຕິດຕາມຊ່ອງບໍ່ຊຽງ ແລ້ວກໍຕິດຕາມຊ່ອງ ອັນນ່າ ທີມງານນຳກັນທຸກຊ່ອງຫັ້ນແຫຼະເນາະ. ໂດຍ. ໃຜມາມອບຊ່ອງນັ້ນຊ່ອງນີ້ນີ້ຄື ໂດຍ ເພິ່ນກໍເປັນ FC ທຸກໆຊ່ອງຫັ້ນເດ້. ໂດຍ. ເພິ່ນກໍແຈ້ງມາບອກບໍ່ຊຽງຫັ້ນນະ. ໂດຍ ແບບເຮົາໄວ້ໃຫ້ລູກເດ້. ຢ້ານລູກເປັນເຈັບເດ້. ເພື່ອລູກ. ດີແລ້ວເນາະ. ໂດຍ ຂາຍໜໍ່ໄມ້ກໍຊື້. ຄັນຊິວ່າຄືເງິນຈຳນວນນີ້ນີ້ ຄືຜູ້ໃຫຍ່ທີ່ເພິ່ນ ທາງເພິ່ນມອບໃຫ້ນັ້ນ ແມ່ນວ່າເຮົາເກັບໄວ້ກ່ອນເນາະ. ໂດຍ. ແຕ່ວ່າເງິນທີ່ເຈົ້າຫາແບບຫາໜໍ່ມົງໜໍ່ໄມ້ ໂດຍ ມາຄ້າຂາຍ ຫາຢູ່ຫາກິນນີ້ ເຮົາຊື້ເລີຍເນາະ. ໂດຍ ຊື້ແບບສະບູແມ່. ຊື້ສະບູ ຊື້ຢາສັກຫົວນີ້ນະ. ເອົາ ນີ້ແຫຼະພີ່ນ້ອງ ລູກກິນຂະໜົມ ເຫັນເຂົາກິນ ລູກກໍໄປລູກຊີ້ນເຈີ ລູກເຮົາໃຫ້ ເຈີໃຫ້ລູກແດ່. ເກັບໄວ້ຫັ້ນແຫຼະເນາະ. ໂດຍ. ເອົາໄວ້ຫັ້ນແຫຼະ ດີແລ້ວເນາະ. ໂດຍ. ເພາະວ່າມັນກໍເປັນເງິນທີ່ ອັນນ່າ ເວລາຈຳເປັນຫຍັງມາ ມັນກໍແຄ່ນີ້ພໍໄດ້ຊ່ອຍເຮົາເນາະ ຊື້ຢາຊື້ຫຍັງຫັ້ນນະພີ່ນ້ອງເອີຍ ຊື້ຢາຊື້ຫຍັງ ຊື້ແນວຢູ່ແນວກິນ ຄັນຊິເວົ້າກັນ. ເອົາ ຖາມໄດ້ເລີຍພີ່ນ້ອງເອີຍເນາະ ຖາມໄປແລ້ວເນາະ ກະເງິນລາວຍັງເກັບໄວ້ຢູ່. ໂດຍ. ເງິນຫາໜໍ່ມົງໜໍ່ໄມ້ທີ່ລາວຂາຍ ຫຼືວ່າພົບເຈີທີມງານຊ່ອຍ ລາວກະເອົາໄວ້ຊື້ຢູ່ຊື້ກິນມາແຕ່ລະມື້ຫັ້ນເນາະ. ໂດຍ. ເພາະວ່າບໍ່ຊຽງກະບໍ່ໄດ້ມີມອບໃຫ້ລາວເດ້ພີ່ນ້ອງເອີຍ. ໂດຍ. ສ່ວນຫຼາຍມາກະມີແຕ່ວ່າແຈ້ງ ແລ້ວກະຊື້ທີ່ດິນທີ່ທາງໃຫ້ລາວ ແລ້ວກະມີຢູ່ບໍ່ຫຼາຍເນາະ ຄັນຊິວ່າກະ 1 ແສນ 2 ແສນ ກະຄືຮູ້ແຫຼະເນາະ ເງິນແສນໜຶ່ງ 2 ແສນນີ້ ມັນມີແຕ່ແນວແພງໆເດ້ພີ່ນ້ອງ ຈັກມັນຫຼາຍຢ່າງຫຼາຍແນວ ຄັນຊິເວົ້າກັນເນາະ. ນັ້ນແຫຼະ ດີແລ້ວ ເກັບໄວ້ເວລາຈຳເປັນ. ໂດຍ. ເພາະວ່າຫຼັກໆເລີຍກະທາງລູກນີ້ກະຈັກໜ້ອຍເປັນໄຂ້ເປັນໄອມາເນາະ ຊ່ວງນີ້ກະໜ້າຝົນ ໂອ້ຍ ຍາກເດ້ພີ່ນ້ອງເນາະ ຜູ້ໃຫຍ່ ຢູ່ຜູ້ດຽວຍາກເດ້. ຄັນວ່າຢູ່ກັບຜົວ ຫຼືວ່າຢູ່ກັບອັນນັ້ນນີ້ ຍັງວ່າພໍໄດ້ຊ່ອຍກັນເນາະ. ໂດຍ. ເບິ່ງແຍງກັນ ອັນນີ້ແລ້ວວ່າ ຄືຮູ້ຫັ້ນແຫຼະພີ່ນ້ອງເນາະ ລາວກໍຢູ່ຜູ້ດຽວ ແລ້ວກໍລູກກໍຍັງນ້ອຍຢູ່. ໂດຍ ແມ່ກໍໄປຫາໜໍ່ໄມ້ ຢ້ານເງິນນີ້ແຫຼະ ຢ້ານໝົດເດ້. ບໍ່ໄດ້ໄປຫາໜໍ່ໄມ້ ຢ້ານໝົດ ຊື້ສະບູແດ່ ຊື້ສະບູຢາສີຟັນແດ່ເນາະ ແຕ່ງໜ້າແຕ່ງຕາແລ້ວເວາະເນາະ. ໂດຍ ຈັ່ງງາມ ມັນຈັ່ງສວຍ. ໂດຍ ແບບບໍ່ໄດ້ໄປຫາ ຢ້ານໝົດ ເອົາເທື່ອແສນໜຶ່ງ ແສນໜຶ່ງ ຢ້ານໝົດແບບນີ້. ເພື່ອລູກແດ່ ລ້ຽງລູກ ຢາກກິນ ເຫັນເຂົາກິນ ຢາກກິນໃຫ້. ໂດຍ ໂດຍ ເອົາລະເນາະ ເບິ່ງກ່ອນ ບໍ່ຊຽງບໍ່ໄດ້ຊື້ຫຍັງມາ ກໍເພາະວ່າຢາກເອົາ ຮະ ບໍ່ເປັນຫຍັງ ເອົານີ້ເອົາໄວ້ ເອົາຕິດໂຕ ເບິ່ງກ່ອນພີ່ນ້ອງ. ນີ້ກໍອາຍໄປ ຮະ ນີ້ກໍອາຍໄປ ຕາລະກົວເງິນເດ້. ແບບໃດ ເຈົ້າເວົ້າແນວໃດນີ້ນະ ງົງເດ້. ເອົາ ຮູ້ເວົ້າ ເວົ້າເຂົ້າໃຈງ່າຍ ເຂົ້າໃຈຍາກແທ້ ເວົ້າຍາກບັດເຂົ້າໃຈງ່າຍ ໂດຍ ຈັກແນວໃດ ເມື່ອຍເດ້. ໂອ້ຍເນາະ ແບບອາຍເຂົາ ເຮົາກໍດີໃຈເດ້. ເຮົາ ໂອ້ຍເນາະ ເບິ່ງກ່ອນຊະ. ເອົາຫັ້ນແຫຼະ ບໍ່ຊຽງເອົາໄວ້ໃຫ້ເດີ ເອົາໄວ້ຕິດກະໂຕ ເພາະວ່າຍາມມີກໍເກັບໄວ້ຫັ້ນແຫຼະເນາະ ມີແລ້ວກໍເກັບໄວ້ຫັ້ນແຫຼະພີ່ນ້ອງເອີຍ ເພາະວ່າເງິນມັນກໍສຳຄັນເນາະ ແຕ່ວ່າບໍ່ຊຽງກໍບໍ່ມີຫຼອກ ແຕ່ວ່າກໍອັນນີ້ກໍເງິນທາງແມ່ໃຈດີເນາະ ທາງບ່າວບຸນບ້ານປ່າມອບໃຫ້ເນາະ ເພິ່ນເນື່ອງໃນວັນເກີດຫັ້ນແຫຼະພີ່ນ້ອງເອີຍເນາະ ໃຫ້ 1 ລ້ານກີບ ແຕ່ວ່າບໍ່ຊຽງກະຢາກມາແບ່ງໃຫ້ທາງນີ້ນຳພີ່ນ້ອງເນາະ ເພາະວ່າກະສົງສານລາວ ມາທຳບຸນຕໍ່ນຳກັນ ຄັນຊິເວົ້າກັນເນາະ ເອົາແມ່ນ້ອງເອິງ ເອົາ ອັນນີ້ແຫຼະເດີ ເອົານົບມືເອົາ ບໍ່ ອັນນີ້ກະເງິນທາງຜູ້ໃຫຍ່ເພິ່ນຄືກັນໃດ໋ ເພິ່ນຊ່ອຍ ແຕ່ວ່າອັນກະຊ່ອຍອີກເທື່ອໜຶ່ງເດີ ເອົາ ບໍ່ ເອົາໂລດ ເອົາ ເອົາແລ້ວບາດນີ້ພີ່ນ້ອງ ເອົາເກັບໄວ້ໂລດ ເອົາ ບໍ່ ເອີຍ ຢາກເປັນແທ້ນີ້ ບໍ່ ບໍ່ເປັນຫຍັງເດ້ ເຮົາກໍດີໃຈເດ້ ຄືອ້າຍເອົາບຸນເຮົາຕະຫຼອດເດ້. ເອົາ ດຽວ ເອົາງ່າຍໆຊະ ບາດນີ້ ຄັນວ່າອັນເຈົ້າຢາກຫຍັງ ເອົາ ດຽວມື້ອື່ນບໍ່ຊຽງຊິຊື້ມາໃຫ້ ເອົາ. ອ້າຍຊື້ກະເຮົາກິນ ອ້າຍ ຮະ ຊື້ປະເພດຢາກເລີຍ ເຈົ້າຢາກຫຍັງ ດຽວຂ້ອຍຊິຊື້ມາໃຫ້ ເອົາ. ເຮົາບໍ່ຮູ້ເລືອກ ຮະ ບໍ່ຮູ້ ວ້າວ ເນາະ ເປັນແທ້ນີ້ພີ່ນ້ອງ ໃຫ້ເງິນກໍບໍ່ເອົາເນາະ ຖາມແນວກິນກໍບໍ່ຮູ້ ຈັກຊິກິນຫຍັງບາດນີ້ ໂອເຄ ສະດຽວມື້ອື່ນບໍ່ຊຽງຊິຫາຊື້ແນວຢູ່ແນວກິນມາຝາກເດີ. ພີ່ນ້ອງເອີຍເນາະ ເອົາ ເອົາໄວ້ໃນກະເປົາຕໍ່ແລ້ວຊະພີ່ນ້ອງ ມື້ໜ້າຈະມາຢ້ຽມຢາມມາຊື້ໃນຂອງຝາກຂອງຕ້ອນເນາະ. ເອົາ ມີແຕ່ວ່າຄລິບນີ້ເນາະພີ່ນ້ອງເນາະ ເຮົາມາເປີດກະຢູ່ໃນກະຕູບ ແລ້ວຟ້າຝົນກະຕົກລົງອີກແລ້ວ ມີແຕ່ວ່າບໍ່ຊຽງກະແຈ້ງພີ່ແຈ້ງນ້ອງປະມານນີ້ເນາະ ເຂດຂອງທາງແມ່ນ້ອງເອິງເນາະ. ຈັ່ງໃດກະຂອບມຸກຂອບໃຈທາງແມ່ໃຈດີເນາະ ຫຼືວ່າທາງເອື້ອຍໃຈດີເນາະ ພ້ອມຄອບຄົວເດີເນາະ ນຳກັນເບິດສູ່ຄູ່ສູ່ຄົນທີ່ມີສ່ວນຮ່ວມນຳເນາະ. ບໍ່ຊຽງກະແຈ້ງປະມານນີ້ເນາະ ຖ້າວ່າມີຫຍັງເພີ່ມເຕີມຈັ່ງໃດກະດຽວມາແຈ້ງພີ່ແຈ້ງນ້ອງນຳຮູ້ນຳກັນອີກຮອບໜຶ່ງເນາະ. ລ່ຳລາກ່ອນເນາະ ດຽວຈັ່ງວ່າກັນ ແຕ່ວ່າຍັງບໍ່ທັນກັບດອກພີ່ນ້ອງ ດຽວມາຕໍ່ນຳກັນອີກເທື່ອໜຶ່ງເນາະ. ໂດຍ ເອົາ ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງເນາະ ທາງພີ່ນ້ອງ FC ເຮົານຳກັນເບິດສູ່ຄູ່ສູ່ຄົນເນາະ. ຟ້າຝົນກະມາເລີຍ ໂອ້ຍເນາະ ຕົກແທ້ຕົກວ່າໂພດແດ່ນີ້. ອໍ ໃຊ່ນະ ບໍ່ຕິດຊ້ຳ ໄຟນະ ບໍ່ ເອົາ ຊິເຮັດກິນແນວໃດສະບາດນີ້ ຕັ້ງໄມ້ ນະ ຮະ ຮຽບຮ້ອຍບາດນີ້ເນາະ. ໂດຍ ໂອ້ ອັນນອນກາງຄືນນີ້ຍຸງຫຼາຍບໍ່? ຫຼາຍ ຢາກັນຍຸງເຈົ້າຈູດຢູ່ບໍ່? ໂດຍ ຄັນວ່າແບບບໍ່ຈູດກໍແບບທາກໍໄດ້ເນາະ ຄັນວ່າມີ. ໂອເຄ ໂອເຄ ໄປພີ່ນ້ອງເນາະ ຈັ່ງວ່າກັນເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ນຳກັນເບິດສູ່ຄູ່ສູ່ຄົນເນາະ. ສະບາຍດີ ສະບາຍດີ.